ເນາະ ສະບາຍດີເນາະ ຂ້າພະເຈົ້າເອງຊື່ແສງເພັດ ຈຽງຈະເລີນເນາະ. ກ່ອນທີ່ຂ້າພະເຈົ້າເອງຈະເຂົ້າມາໃນທຸລະກິດເວັນເຈີເນັດເວີກນີ້ ກໍລືມບໍ່ໄດ້ບຸກຄົນໜຶ່ງທີ່ເປີດໂອກາດໃຫ້ຂ້າພະເຈົ້າເອງ ນັ້ນກໍຄືນາຍຄຳນັ້ນເອງເນາະ. ຕອນນັ້ນຂ້າພະເຈົ້າເຂົ້າມາປຶບນີ້ ຂ້າພະເຈົ້າຄິດວ່າມັນເປັນລະບົບໜຶ່ງທີ່ ເອະ ມັນເປັນລະບົບຫຍັງ ຄືວ່າເຕີມບັດໄດ້ 5% ຄິດວ່າເປັນໜ້າການສົນໃຈ ແລ້ວກໍເອົາຕົວເອງເຂົ້າມາສຶກສາຮຽນຮູ້ ໂອ້ ມັນເປັນໄປໄດ້ ມັນເປັນລະບົບໜຶ່ງທີ່ທຸກຄົນມັນຫຼີກລ່ຽງບໍ່ໄດ້. ຂ້າພະເຈົ້າຊື່ສັນຍູ ນະທຳມະວົງເນາະ ກະກ່ອນອື່ນກະຂໍຂອບໃຈນຳທ່ານດີສອນເນາະ ທີ່ເປີດໂອກາດໃຫ້ຮູ້ຈັກກັບບໍລິສັດ ກໍຄືເປັນແອັບວີເພເນາະ ຊຶ່ງເປັນແອັບທີ່ເຕີມເງິນຜ່ານລະບົບອອນລາຍເນາະ ແຕ່ວ່າເຮົາເຕີມເງິນທຸກເທື່ອເຮົາຈະໄດ້ເງິນຄືນກັບມາເນາະ 5% ເນາະ ກໍຄືເປັນແອັບທີ່ໃຊ້ງ່າຍສະດວກເນາະ. ສະບາຍດີເນາະ ຂ້າພະເຈົ້າວິສອນ ພອນປັນຍາໄລເນາະ ກໍລືມບໍ່ໄດ້ບຸກຄົນທີ່ເປີດໂອກາດ ກໍຄືແສງເພັດ ແສງຈະເລີນນັ້ນເອງເນາະ. ກໍຄືໂຕນີ້ຈະເປັນລະບົບຂອງວີເພເນາະ ຂ້າພະເຈົ້າມາວີເພໂດຍຄຳວ່າສູນ ບາງຄົນອາດຈະມາໂດຍການທີ່ມີເງິນໜ້ອຍ ແຕ່ຂ້າພະເຈົ້າມາໂດຍຄຳວ່າບໍ່ມີເງິນຈັກກີບເລີຍ ກໍຄື 10,000 ກີບ ກໍຄືເຮົາກໍຍັງບໍ່ມີ ເປັນແມ່ທີມທີ່ເອີ້ນວ່າ ເພິ່ນມາຊ່ວຍໃຫ້ກໍຄືແສງເພັດເນາະ ເພິ່ນເປີດໂອກາດແລ້ວ ເພິ່ນຍັງຊ່ວຍເຫຼືອເງິນເນາະ ກໍຄື 10,000 ກີບນັ້ນເອງເນາະ ສາມາດເຮັດໃຫ້ຂ້າພະເຈົ້າພລິກຊີວິດໄດ້. ຕົ້ນທຶນ 10,000 ກີບ ປັດຈຸບັນມີເງິນລໍເປັນລ້ານກີບເນາະ ມັນກໍເກີດຈາກຫຍັງລະ ກໍຄືເກີດຈາກແນວຄິດຂອງເຮົາ. You can get some. ຫຼືວ່າເອີ້ນທຸກກໍໄດ້ນະ ຂ້າພະເຈົ້ານີ້ໄດ້ມາພົບກັບບໍລິສັດເວັນເຈີເນັດເວີກ ຫຼືວ່າລະບົບວີເພ ຄືເປັນລະບົບເຕີມເງິນ. ອັນຜູ້ທີ່ແນະນຳ ຫຼືວ່າໃຫ້ໂອກາດຂ້າພະເຈົ້າແມ່ນທ່ານແສງເພັດ. ຂ້າພະເຈົ້າກໍເລີຍເອົາຕົວເອງເຂົ້າມາສຶກສາລະບົບໂຕນີ້ ເຂົ້າມາສຶກສາເປັນສອງເທື່ອແລ້ວ. ຕອນນັ້ນຂ້າພະເຈົ້າຍັງບໍ່ມີເງິນ ຄິດວ່າລະບົບນີ້ມັນເປັນໄປໄດ້ວ່າ ເຕີມເງິນແບບນີ້ ແບບບັດເຕີມກໍເປັນສິ່ງທີ່ທຸກຄົນຈຳເປັນຕ້ອງໄດ້ໃຊ້. ຂ້າພະເຈົ້າເນາະ ກໍຂໍແນະນຳຕົວເອງ ຂ້າພະເຈົ້າຊື່ໄຊພອນເນາະ ດວງພະຈັນ. ຊິເປັນແບບປະທັບໃຈ ແບບຕ້ອງເຮັດໃຫ້ໄດ້ ຕ້ອງເຮັດໃຫ້ສຳເລັດ ກ່ຽວກັບ ເພາະວ່າລະບົບໂຕນີ້ບໍ່ໄດ້ມີການບັງຄັບ ເຈົ້າຕ້ອງເຮັດຈັ່ງຊີ້ຈັ່ງຊີ້ ຄິດວ່າມີການເຕີບໂຕ 100%.